ແກະຊີມເບິ່ງຢູ່ ແກະຊີມເບິ່ງຢູ່ນີ້ນະ ແກະຊີມເບິ່ງຢູ່ ດຳໆ ຈິເນາະ ຄິດວ່າປະສົມຂີ້ຖ່ານໄຟມາບໍ່ ຊິວ່າຈັ່ງໃດເນາະ. ບໍ່ໄດ້ໃສ່ໄມ້ເລີຍພີ່ນ້ອງເອີຍ ໄມ້ກໍເບິດລະ. ສະຫຼຸບແລ້ວເພິ່ນວ່າຊິກັ້ນ ກັ້ນແບບໃດນ້ຳເຮືອນນະ? ແບບລຸງເວົ້າ ແບບລຸງເວົ້າເນາະ. ກັ້ນແບບລຸງເວົ້າມັນຊິງາມຢູ່ຫຼາຍ ໂອເຄເລີຍແຫຼະ. ແຕ່ວ່າອັນນີ້ກໍເຮົາກໍແຄ່ວ່າສະແດງຄວາມຄິດເຫັນຊື່ໆດອກ ບໍ່ໄດ້ແມ່ນວ່ານີ້ດອກ. ໄຂ່ໄກ່ກິນໄດ້ບໍ່? ອັນໃດ? ໄດ້ ໄຂ່ໄກ່ກິນໄດ້ ເອື້ອຍບໍ່ມີບັນຫາ ບໍ່ໃຫ້ກິນ. ໝີ່ກໍກິນໄດ້ ມັນບໍ່ໄດ້ເປັນຢ່າງອື່ນ ເອື້ອຍເປັນແຄ່ໝາກໄຂ່ຫຼັງ ໜິ້ວໝາກໄຂ່ຫຼັງຊື່ລະວ່າ. ຄືເພິ່ນໃຫ້ກິນນະ ເພິ່ນບໍ່ໃຫ້ກິນນະ ມີແຕ່ປາແດກເນາະ ກະປູ ຫອຍ ສົ້ມ ພວກກ່ຽວກັບຂອງດອງ ເຫຼົ້າເບຍ ອີ່ຫຍັງຊີ້ນະເອື້ອຍ. ຢ່າງອື່ນທີ່ນັ້ນນະ ເຈົ້າກິນໄດ້ ບໍ່ມີບັນຫາຫຍັງ ເພາະວ່າ ແຊບ ແຊບບໍ່? ແຊບ. ເອີ ເຮົາກິນກັບເຂົ້າກໍໄດ້ເດ້ເນາະ. ແມ່ນ. ຍ່າງເຊລົງມາເລີຍ ບາດທີນີ້ເມົາອັນວ່າອີ່ຫຍັງນະ ເອີ້ນວ່າສະຕໍເບີຣີ ພີ່ນ້ອງເອີຍ ນ້ຳປັ່ນສະຕໍເບີຣີ ເຄ້ກສະຕໍເບີຣີ ຈົນວິນ. ສະບາຍດີເດີນາງເດີ. ໂດຍ ປະ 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 ພີ່ນ້ອງເອີຍ ບໍ່ໄດ້ມີແນວມາຝາກເລີຍ ໄດ້ເຄ້ກອັນໜຶ່ງ ພີ່ນ້ອງເນາະ ມາຝາກກັນທາງເອື້ອຍລາວ. ຈັກລາວຊິເຄີຍກິນຢູ່ບຸນີ້ນ້ຳເອີຍ ແມ່ໂຕເຄີຍກິນຢູ່ບໍ່ເອີຍ? ຮະ? ບໍ່ເຄີຍ. ໂອ້ຍເນາະ ທາງບໍ່ຊຽງເມົາຕູນກໍມາໄວຂະໜາດເລີຍ. ໃສ່ລະ ທາງອັນນີ້ ຊ່າງຄືຊິເມືອແລ້ວເດ້ເນາະຫຼ້າເນາະ. ເມືອແລ້ວບໍ່ອ້າຍ? ຊ່າງເມືອແລ້ວບໍ່? ໂດຍ ເອົາ ສະບາຍດີເດີ ບັນຊວນ ບັນຊວນ ເອົາມາສົ່ງໃຫ້ເດີລູກສາວນີ້ເດີ ພາໄປອາເມຊອນມື້ກີ້ນີ້. ເອີ ໃສ່ແມ່ໂຕໄດ້ເຫັນນະ ເອື້ອຍ. ໂອ້ຍ ພຸ້ນນະ ຢູ່ພຸ້ນ ເຮັດພີເລີນັ້ນນະ ເຮັດຫຍັງ? ກິນເຂົ້າບໍ່? ພຸ້ນ ເຕະເສະ ເຕະເສະອອກມາແລ້ວ. ມາໃຫ້ຖາມແດ່ນະວ່າກິນນ້ຳຮ້ອນນະເປັນແນວໃດແດ່ ກິນຮາກໄມ້ນັ້ນນະ. ມັນຄືແດງໆແທ້ພີ່ນ້ອງເອີຍ. ໄປຢືນຢູ່ພຸ້ນນຳໄປ. ເອົ້າ ຂະໜົມມາຊື້ມາຝາກ ເຄີຍກິນຢູ່ບໍ່ນີ້ນະ? ບໍ່ ເຄີຍກິນຢູ່ບໍ່? ບໍ່. ໂອ້ຍ ເປີດເຫ່ຍຊະເນາະ ນ້ຳເອີຍ ແມ່ໂຕນີ້. ເປັນຈັ່ງໃດເອື້ອຍ ກິນນ້ຳຮາກໄມ້ນະ ເຈົ້າກິນນ້ຳຮາກໄມ້ນະເປັນຈັ່ງໃດ? ຄືກັນນັ້ນແຫຼະ. ເອີ ລາວເຄີຍກິນຢູ່ບໍ່ນ້ຳ? ບໍ່ເຄີຍ. ບໍ່ເຄີຍ. ເອີ ເອົາຊິໄປມັດ ສາມມັດ ສາມມັດແລ້ວ ສາມມັດແລ້ວ. ເອື້ອຍຕົ້ມມັດໜຶ່ງຈັກໝໍ້ຈັກເທື່ອນະ? ສາມເທື່ອໃສ່ນ້ຳ. ສາມເທື່ອໃສ່ນ້ຳເນາະ. ໂດຍ ໂດຍ ນ້ຳ ລອງໃຫ້ລາວຊີມເບິ່ງຢູ່ ອັນນ້ຳມືໂຕນະ ຊີມຢູ່ ຊີມຢູ່ ຊີມເບິ່ງ ຊີມເບິ່ງຊື່. ໂອ້ຍເນາະ ລາວກິນຫຍັງ? ລາວອົມຫຍັງ? ອົມ ຢາ. ເປັນຫຍັງຄືອົມນັ້ນນະ? ອົມໄວ້ສູບ. ອັນວ່າແຂ້ວ ແຂ້ວແມງບໍ່? ມານຳໂຕເປັນແຂ້ວແມງຢູ່ ມານຳໂຕກະບໍ່ໄດ້ເປັນເນາະ. ເອີ ຖາມປຸບຍິ້ມໃສ່ເລີຍພີ່ນ້ອງເອີຍ. ບໍ່ຕ້ອງເວົ້າຫຍັງຫຼາຍ ພິສູດເອົາເອງ ນ້ອງນ້ຳວ່າ. ເຮືອນນີ້ເພິ່ນກໍຊິປູພື້ນໄດ້ແລ້ວພີ່ນ້ອງເອີຍ ນີ້ນະເນາະ ເຮືອນປູພື້ນແລ້ວ. ປໍ ໄປນຳເສດຖີຕົວະ ມື້ນີ້ເງິນໃນໂທລະສັບຫັ້ນເປັນລ້ານພຸ້ນໄປຈັກນະບໍ່? ໃຊ່ ເປັນລ້ານ ແສນໜຶ່ງເງິນວຽດ. ແສນດອງບໍ່? ແມ່ນ. ໃຊ້ເບິ່ງດູ ເບິ່ງຢູ່ຫັ້ນລະ. ຕາຍ ບໍ່ໄດ້ຊື້ມາຝາກລາວຊ້ຳເນາະ. ເປັນຈັ່ງໃດເອື້ອຍ? ແຊບ. ແຊບ. ມັນເປັນລົດຊາດແບບໃດນັ້ນນະ? ເໝືອນເລີຍ ເໝືອນເລີຍ. ເອີ ອັນນີ້ເງິນດົງບໍ່ລູກຫຼ້າ? ບໍ່ນ້ຳ. ເອີ ແສນໜຶ່ງເນາະ. ແສນໜຶ່ງ ເງິນວຽດ. ເງິນວຽດ ເປັນເງິນກີບເຮົາເທົ່າໃດລະນີ້ນະ? 80. 80 ພັນ. ໂດຍ. ໂອ້ ແສນດົງນີ້ໄດ້ 80 ພັນກີບ. ເອີ ຂະໜົມຊື້ມາຝາກຫັ້ນ ຢ້ານໄດ້ກິນກັບເຂົ້າຢູ່ມື້ແລງນີ້ເນາະ. ເວລາກິນແລ້ວມັນເປັນຈັ່ງໃດເອື້ອຍ? ມັນເປັນຈັ່ງໃດ ອັນວ່າອັນນັ້ນນະ ອັນຢານະ? ມັນບໍ່ໄດ້ເປັນຈັ່ງໃດ. ມັນບໍ່ໄດ້ປວດໄດ້ຫຍັງບໍ່? ບໍ່. ເອື້ອຍກິນນ້ຳອຸ່ນຢູ່ບໍ່? ອຸ່ນ. ເອີ ອັນມັດໜຶ່ງນີ້ຕົ້ມສາມໝໍ້ເນາະ. ໂດຍ. ໃສ່ນ້ຳສາມເທື່ອເນາະ. ໂດຍ. ກິນເບິດແລ້ວກໍໃສ່ໃໝ່ ແລ້ວຕົ້ມໃໝ່. ໂດຍ. ເອີ ແມ່ນລະ ຖືກແລ້ວ ຖືກແລ້ວ. ມັນຈືດແລ້ວບໍ່? ຄິດວ່າມັນ ຈືດ. ມັນຈືດແລ້ວ. ໂອເຄ ເອື້ອຍໝັ່ນກິນແດ່ ດຸ ດຸກິນແດ່ ຄັນວ່າມັນນີ້ແຫຼະກະ ເຮົາຊິຊື້ມາໃຫ້ໃໝ່ ແຕ່ວ່າເພິ່ນບອກວ່າ ຮັບຮອງວ່າເຊົາແນ່ໆ. ເອີ ໄອ້ນ້ຳແຕ່ງໂຕແບບນີ້ກໍໜ້າຮັກເດ້ພີ່ນ້ອງເອີຍເນາະ. ເອີ ປານນັ້ນມັນວ່າບໍ່ມີຜູ້ບ່າວມາຈີບຢູ່. ບໍ່ມີ. ບໍ່ ເອື້ອຍ ບໍ່ມີອີ່ຫຼີບໍ່? ບໍ່ມີຄົນມາຈີບຈັກເທື່ອບໍ່? ບໍ່ເຄີຍມີ. ຕາຍແລ້ວ ຂະມັງແລ້ວ ຄົນງາມຈັບເຈືອ. ເຫັນງາມຊັ້ນ ໜ້າຄືຜີ ສາວເຖົ້າຂ້າງບ້ານແລ້ວພີ່ນ້ອງເອີຍເນາະ. ຍັງໄຄດອກ ໝູ່ລຸ້ນດຽວກັນຍັງມີຫຼາຍຄົນຢູ່ ມີຫຼ້ານ້ອຍ ມີສາວເຮງ ມີຫຼາຍຄົນຢູ່ເດ້ ລຸ້ນດຽວກັນກໍໄດ້. ສ່ຳນີ້ເຂົາເອີ້ນວ່າສາວເຖົ້າແລ້ວບໍ່ເອື້ອຍ ຢູ່ບ້ານນີ້? ແມ່ນ. ຮະ? ສາວເຖົ້າແລ້ວ. ອາເກີຍ ສ່ຳນ້ອງນ້ຳນີ້ໄດ໋. ແມ່ນ. ໂອ້ ບໍ່ເຖົ້າດອກ ສາວເຖົ້າມັນຕ້ອງ 30 40 ພຸ້ນຈັ່ງເຖົ້າ. ເຖົ້າແລ້ວ ສ່ຳນີ້ລາວເຖົ້າ ບໍ່ແມ່ນເຈົ້າລາວລຸມເດ້. ເອີ ລາວເທິງນີ້ສ່ຳນີ້ເຖົ້າເນາະເອື້ອຍເນາະ. ເຖົ້າ. ສ່ວນຫຼາຍຄົນຊົນຊາດນີ້ເພິ່ນເອົາຜົວແຕ່ອາຍຸຈັກປີເອື້ອຍ? 15 16 ບໍ່? 15 16 17. ຖືວ່າໂຕນີ້ໂຊກດີເດ້ນະເອີຍ ໂຕຍັງບໍ່ທັນໄດ້ຜົວລູກ ເພາະວ່າໂຕຍັງເປັນຜູ້ສາວຢູ່ ຖືວ່າໂຊກດີເດ້ເອື້ອຍ ສະເພາະລາວດຸ່ມເຮົານີ້ໄດ໋. ເພາະວ່າຄົນເຮົານີ້ມັນຕ້ອງ ການໃຊ້ຊີວິດນີ້ມັນຕ້ອງມີຕອນເປັນເດັກນ້ອຍເນາະ. ແມ່ນ. ກ່ອນຊິເປັນຜູ້ໃຫຍ່ກໍເລີ່ມເປັນຜູ້ສາວສ່ຳນ້ອຍ ເປັນຜູ້ສາວສ່ຳນ້ອຍແລ້ວກໍເປັນຜູ້ສາວ. ຢ້ານເອົາຜົວ ຢ້ານເປັນແມ່ຮ້າງ ຂີ້ຂ້າ. ໂອ້ ໃຫ້ຜົວປະເປັນແມ່ຮ້າງບໍ່ຢາກເລີຍ. ໂອ້ ມັນບໍ່ກ່ຽວເດ້ລູກເອີຍ ໂຕນັ້ນມັນບໍ່ກ່ຽວດອກເອີຍ ມັນອັນນີ້ນະ ຄັນເຂົາຊິປະນີ້ຈັ່ງໃດເຂົາກໍປະຄືເກົ່າ. ເນາະເອື້ອຍເນາະ. ແມ່ນ. ມັນບໍ່ໄດ້ຈຳເປັນເລີຍວ່າໂນ່ນນີ້ນັ້ນນະ ມັນບໍ່ໄດ້ຈຳເປັນເລີຍ. ຄັນເຂົາຊິປະແລ້ວເຂົາກໍປະໂລດ ເຂົາບໍ່ໄດ້ສົນໃຈອີກ. ພຸ້ນ ທາງອ້າຍລາວກໍເຮັດອັນນັ້ນກວດ ອັນວ່າ ອ້າຍເຈົ້າບໍ່ຕ້ອງຈູດກໍໄດ້ ອ້າຍ ຜູ້ໄປເທໃສ່ຜູ້ ອັນວ່າກົກກ້ວຍຜູ້ ມັນຈະງາມ. ຈູດມັນກໍບໍ່ມີຄ່າຫຍັງເດ້ນະ ບໍ່ຕ້ອງຈູດກໍໄດ້. ບ້ານເຮົານີ້ຂີ້ເລື່ອຍນີ້ໄປໃສ່ຜັກ ໃສ່ໝາກພິກ ໃສ່ໝາກເຜັດອີ່ຫຍັງຊີ້ນະ. ເອົາເຂົ້າແລງບໍ່ໄດ້ໜຶ້ງບໍ່ເອື້ອຍນີ້ນະ? ເຂົ້າເຢັນ. ເອົາ ກິນເຂົ້າເຢັນກໍບໍ່ໄດ້ອຸ່ນບໍ່? ບໍ່. ເອົ້າ ອຸ່ນນີ້ຜິດຮີດບໍ່ນະ? ບໍ່ໄດ້ຜິດ ເຮົາເຄີຍ ເຄີຍກິນເຂົ້າເຢັນນະ. ໂອ້ ຢ້ານມັນໜຽວຂະໜາດ. ບໍ່ໜຽວນະ ເຮົາວ່າມັນຊິໜຽວຫຍັງ ມັນບໍ່ໜຽວດອກເອື້ອຍ ແບບວ່າ ຢູ່ບ້ານເຮົານີ້ ບໍ່ອຸ່ນເຂົາເຈົ້າບໍ່ກິນໄດ໋ ລາວລຸ່ມນີ້. ເຂົາອຸ່ນ ບໍ່ມັກ ຢ້ານມັນໜຽວ. ເອີ ເອົາ ອຸ່ນຕອນຮ້ອນໆກໍກິນ ຕອນນີ້ມັນກໍນິ້ມກວ່າລະ ມັນກໍແຊບກວ່າລະວ່າ. ໂອ້ ນ້ຳເອີຍ ຄັນໂຕໄປໄລ່ຜົວລາວລຸ່ມນີ້ ໂຕບໍ່ອຸ່ນເຂົ້ານີ້ບໍ່ໄດ້ ນາງກໍຜິດກັນແລ້ວເດ້ຫະ. ຄັນຜົວຢາກອຸ່ນໃຫ້ຜົວອຸ່ນເອງ. ເອົາ ເຮົາເປັນເມຍເຮົາກໍຕ້ອງອຸ່ນໃຫ້ເຂົາແຫຼະ. ຜົວອຸ່ນ ແມ່ ເມຍຂີ້ຄ້ານ. ໂອ້ ເມຍຂີ້ຄ້ານ ຂີ້ຄ້ານອີກແລ້ວ ຂີ້ຄ້ານເບິດປີ. ອັນປີກ້ວຍນີ້ມັນສຸດແລ້ວ ເພິ່ນຄືບໍ່ຕັດບໍ່? ເຮົາຢູ່ບ້ານເຮົານີ້ ຢູ່ບ້ານເຈົ້ານີ້ ເຮົາຄືສັງເກດຢູ່ ແບບວ່າປີກ້ວຍສຸດແລ້ວ ເຂົາເຈົ້າຄືບໍ່ຄ່ອຍຕັດເອື້ອຍບໍ່? ຕັດກ້ວຍບໍ່ງາມ. ກ້ວຍເຖົ້າບໍ່ຮູ້. ເອີ ຄັນບໍ່ຕັດນີ້ ປີກ້ວຍນີ້ໝາກມັນຊິບໍ່ຕຶງໄດ໋. ແມ່ນ. ໝາກມັນບໍ່ງາມ ມັນສຸດແລ້ວເຮົາຕ້ອງຕັດໂລດ. ເອີ ບໍ່ໄດ້ໜຶ້ງເຂົ້າຕິເອື້ອຍ ຊ່າງເປັນແທ້ບ້ານເຈົ້າເນາະ. ບ້ານເຮົານີ້ບໍ່ໜຶ້ງບໍ່ໄດ້ໄດ໋ ຜົວຮ້າຍແທ້ໆລະ ບໍ່ແມ່ນຜົວກັບເມຍຮ້າຍແທ້ໆລະ. ເຢັນນີ້ບໍ່ໜຶ້ງລະ. ຢ້ານມັນໜຽວ. ແມ່ນ. ເອີ ນັ່ງພີ້ກໍໄດ້ລອຍເອີຍ. ນັ່ງພີ້ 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 ນັ່ງ ເອີ ໂຕກະຕູດໄປຕິ ເສີຕະກ້າສະບູຫັ້ນ ພຸ້ນ ເອີຍເນາະ. ແກະຊີມເບິ່ງຢູ່ ແກະຊີມເບິ່ງຢູ່ນີ້ນະ ແກະຊີມເບິ່ງຢູ່ ດຳໆ ຈິເນາະ ຄິດວ່າປະສົມຂີ້ຖ່ານໄຟມາບໍ່ ຊິວ່າອີກແຫຼະເນາະ. ບໍ່ໄດ້ໃສ່ໄມເລີຍພີ່ນ້ອງເອີຍ ໄມກໍເບິດລະ. ສະຫຼຸບແລ້ວເພິ່ນວ່າຊິກັ້ນແບບໃດນ້ຳເຮືອນນະ? ແບບລຸງເວົ້າ. ແບບລຸງເວົ້າເນາະ. ຄັນແບບລຸງເວົ້າມັນຊິງາມຢູ່ຫຼາຍ ໂອເຄເລີຍແຫຼະ. ແຕ່ວ່າອັນນີ້ກໍເຮົາກໍແຄ່ວ່າສະແດງຄວາມຄິດເຫັນຊື່ໆດອກ ບໍ່ໄດ້ແມ່ນວ່າອັນນີ້ດອກ. ໄຂ່ໄກ່ກິນໄດ້ບໍ່? ອັນໃດ? ໄດ້ ໄຂ່ໄກ່ກິນໄດ້ ເອື້ອຍບໍ່ມີບັນຫາ. ບໍ່ໃຫ້ກິນ ໝີ່ກໍກິນໄດ້ ໝີ່ກໍກິນໄດ້ ມັນບໍ່ໄດ້ເປັນຢ່າງອື່ນ. ເອື້ອຍເປັນແຄ່ໝາກໄຂ່ຫຼັງ ໜິ້ວໝາກໄຂ່ຫຼັງຊື່ລະວ່າ. ຄືເພິ່ນໃຫ້ກິນນະ ເພິ່ນບໍ່ໃຫ້ກິນນະ ມີແຕ່ປາແດກເນາະ ກະປູ ຫອຍ ສົ້ມ ພວກກ່ຽວກັບຂອງດອງ ເຫຼົ້າເບຍ ຫຍັງຊີ້ນະເອື້ອຍ. ຢ່າງອື່ນທີ່ນັ້ນນະ ເຈົ້າກິນໄດ້ ບໍ່ມີບັນຫາຫຍັງ ເພາະວ່າ ແຊບ ໆ ແຊບບໍ່? ແຊບ. ເອີ ໂອ້ ກິນກັບເຂົ້າກໍໄດ້ເດ້ເນາະ. ແມ່ນ. ແມ່ນ ກໍນຶກວ່າເພິ່ນເຄີຍກິນນ້ຳປັ່ນ ທີ່ໄຫນໄດ້ວ່າໄປໄດ້ວ່າກິນເຄ້ກຊື່ໆ ວ່າຊັ້ນວ່າ. ໄປເທື່ອດຽວນະບໍ່ເຮີ້ຍ? ຂີ່ລົດຈັກບໍ່ລອຍໄປນະ? ຂີ່ລົດຈັກແຫຼະ. ປ້າ ໄກປານນັ້ນເດ້ນາງ. ຂີ່ລົດຈັກໄປ? ໂດຍ. ຊິຂີ່ຫຍັງ ບໍ່ໃຫ້ຂີ່ລົດຈັກ. ຢ້ານວ່າໄປກັບໝູ່ ໝູ່ມີລົດໃຫຍ່ຫຍັງຊີ້ ບໍ່ແມ່ນບໍ່ຊະ? ບ້ານສະກີບໍ່ມີລົດໃຫຍ່ ມີແຕ່ລົດຈັກ. ຄົນໃນບ້ານສະກີບໍ່ມີຄົນມີລົດໃຫຍ່ບໍ່ຊະລະ? ບໍ່ມີ. ມີແຕ່ລົດຮຸນໄດ? ແມ່ນ. ແມ່ນເອື້ອຍບໍ່ເຄີຍໄປຫາເຮົາຕອນນັ້ນ ທີ່ເຮົາເອົາເຂົ້ານ້ຳເຮືອນຜູ້ໃຫຍ່ລະເຕືອງ? ແມ່ນ. ເອື້ອຍເດ້ເນາະ. ແມ່ນ. ເຮົາລືມວ່າແມ່ນໃຜ ເອື້ອຍນີ້ເດ້ເນາະ ຕອນນັ້ນເນາະ ໄປເນາະ ທີ່ວ່າເອື້ອຍບອກວ່າມາຫາ ໄປຂໍຄວາມຊ່ວຍເຫຼືອຈາກເຮົາຕອນນັ້ນເນາະ. ແມ່ນ. ແມ່ນແຫຼະ ແມ່ນແຫຼະ ເຮົາກໍລືມແຫຼະ ຕອນນັ້ນເຮົາບໍ່ໄດ້ຂຶ້ນມາເປັນປີເດ້ເນາະ ເອື້ອຍເນາະ. ແມ່ນ. ຕອນນັ້ນມາກໍບໍ່ໄດ້ເຫັນອີ່ຫຼ້ານ້ຳເພິ່ນດອກພີ່ນ້ອງເອີຍ ມາກໍເພິ່ນບໍ່ໄດ້ຢູ່ເດ້ເນາະ ເອື້ອຍ ຕອນນັ້ນເນາະ ນ້ອງນ້ຳບໍ່ຢູ່ເນາະ ບໍ່ຢູ່ຈັກເທື່ອເນາະ ຢູ່ແຕ່ອາດຳ. ຕອນນີ້ອາດຳນີ້ບໍ່ເຫັນໜ້າເລີຍ ອາດຳກໍໄດ້ ເຫັນໜ້າເລີຍ. ລູກເອື້ອຍແປດຄົນນີ້ຍັງບໍ່ມີໃຜສ້າງຄອບຄົວເລີຍເນາະ. ແມ່ນ. ໃຜຊິມາເຮືອນເຊ. ເວົ້າຄືອາດຳອີກແລ້ວ ນີ້ກໍໄດ້ ອາດຳກໍວ່າໄປຄຸຍຜູ້ສາວ ລົມຜູ້ສາວວ່າຊັ້ນ ເຂົາເຈົ້າມາເຫັນເຮືອນແລ້ວ ເຂົາເຈົ້າບໍ່ປາກນຳເລີຍວ່າຊັ້ນ. ເພິ່ນກໍໄປຊຸມື້ເນາະ ອາດຳກໍເນາະ ເອື້ອຍເນາະ ຕັ້ງແຕ່ລາວເຊົາມາລາວກໍໄປຕະຫຼອດເລີຍບໍ່ເອື້ອຍ? ໂດຍ. ຕັ້ງແຕ່ເຊົາມາກໍບໍ່ໄດ້ຢູ່ເລີຍ ໄປຕະຫຼອດເລີຍ. ເວົ້າງ່າຍກໍທາງນ້ອງເພິ່ນກໍຕອນນັ້ນນະ ເຮັດລົດລົ້ມພີ່ນ້ອງເອີຍ ລົດລົ້ມຫຼືລົດຕຳເອື້ອຍ? ລົດລົ້ມບໍ່ ອາດຳ? ລົດຕຳ ລົດຕຳເດ້ເນາະ. ຕຳຢູ່ບ້ານໃດນະ? ຢູ່ຊາຍແດນ. ນ້ອງອາດຳລາວໄປຫຍັງ ລາວຈັ່ງຕຳຫັ້ນນະ ລົດຈັ່ງຕຳ? ເຂົາໄປດອງ. ໄປດອງ. ແລ້ວກິນລະ ກິນແຕ່ດອງ ມັນຊິໄປຊາຍແດນ. ອໍ ໄປກິນຢູ່ດອງ ແລ້ວແຕ່ດອງນີ້ຊິໄປຊາຍແດນຕໍ່. ໂດຍ. ລົດອີ່ຫຍັງເອື້ອຍຕຳ? ລົດເຄື່ອງ ກໍວ່າລົດ 10 ລົດບໍລິສັດ. ລົດ 10 ລໍ້. ປ້າ ອັນໝູ່ນັ້ນນະຕາຍຄາທີ່ເລີຍ. ແມ່ນ. ອາດຳຂາຫັກສອງຂ້າງເລີຍເນາະ. ລູກປ້າຂ້ອຍເອງ. ເວົ້າງ່າຍໆກໍຄືຍັງດີເທົ່າວ່ານ້ອງລາວລອດມາແຫຼະ. ລະວັງຕົກລູກເດີ. ເຈົ້າລະວັງຕົກເດີ ຕົກມາເຮືອນໃໝ່ໄປທັນໄດ້ນີ້ນີ້ ຄະລຳເດ້ເຮີ້ຍ. ແຕ່ວ່າເຮືອນເອື້ອຍຍັງໂອເຄຢູ່ນະ ເຮືອນໂຕມັນສູງນຳເວີຍ ຄັກອີ່ຫຼີ. ແຕ່ວ່າແບບມັນອອກມາກໍງາມເດ້ພີ່ນ້ອງເອີຍນີ້ນະ ເພາະວ່າມັນຊົງມັນງາມໆ ພີ່ນ້ອງເອີຍ. ຄືຊິຖືກໃຈອ້າຍກັບເອື້ອຍລາວຢູ່ດອກເບິ່ງນີ້. ອັນນີ້ກໍບັນໄດທາງຂຶ້ນ ເພິ່ນຈົ່ງຈັກເຊັນອ້າຍນີ້ນະ? ຮອດຢູ່ປະມານ 80 ເນາະ. 80 ປະມານ 80 ເຊັນເນາະ. ປະມານ 80 ພີ່ນ້ອງເອີຍ. ເອົາຂຶ້ນທາງນີ້ໜ້ອຍເນາະ. ແມ່ນ. ຂຶ້ນທາງນີ້ ແລ້ວກະທາງປະຕູທາງເຂົ້າຢູ່ນີ້ພີ່ນ້ອງເອີຍ ຢູ່ຂຶ້ນທາງນີ້ ກໍຖືວ່າພໍໃຈຢູ່ບໍ່ອ້າຍ? ພໍໃຈບໍ່? ພໍໃຈເນາະ. ແມ່ນ. ເຄີຍຄິດຢູ່ບໍ່ວ່າຊິໄດ້ແບບນີ້? ເຄີຍຄິດບໍ່? ບໍ່ເຄີຍ. ບໍ່ເຄີຍ. ແມ່ນ. ຫາເງິນຊື້ເຂົ້າໄປມື້ໆ ແຕ່ກີ້ເນາະ. ແມ່ນ. ບໍ່ເຄີຍຄິດວ່າຊິໄດ້ພ້ອມ. ເຄີຍຄິດຊ້ຳ. ທາງທີມງານບອກວ່າ ຄືຮີດບ້ານອ້າຍແບບວ່າ ແບບຄືລູກສາວນີ້ຕ້ອງໄປຢູ່ເຮືອນຜົວເດ້ເນາະ. ແມ່ນ. ສົມມຸດວ່າ ອັນເຮົາບໍ່ຢາກໃຫ້ລູກສາວເຮົາໄປນີ້ກໍໄດ້ບໍ່ອ້າຍ? ບໍ່ໄດ້ແລ້ວ ເຂົາເມືອແລ້ວ ເຂົາໄດ້ເງິນໄດ້ຄຳ ເຂົາແຕ່ງຮີດແລ້ວແຫຼະ. ໂອ້ ຄືຮີດແບບນີ້ເນາະ. ແມ່ນ. ສົມມຸດວ່າ ຄືນ້ອງນ້ຳມີຜົວຈັ່ງຊີ້ເນາະ ກໍໄດ້ຄ່າດອງ ສົມມຸດວ່າ 20 ລ້ານແຫຼະ ເຂົາເຈົ້າມີແຕ່ງນີ້ ຕ້ອງນ້ອງນ້ຳຈັ່ງໃດກໍຕ້ອງໄດ້ເມືອເນາະ. ເມືອແຫຼະ. ຄັນວ່າເຂົາບໍ່ມີເງິນໃຫ້ເຂົາມາສູ່ເອົານີ້ ແບບນັ້ນໄດ້ເນາະ? ບໍ່ໄດ້ ເຂົາແບບວ່າເຂົາແຕ່ງຮີດໝົດແລ້ວ ແຕ່ເງິນຫັ້ນເຂົາສູ້ເງິນຫັ້ນແຫຼະ ເງິນແບບວ່າເຂົາກະວ່າປະມານວ່າບໍ່ໄດ້ປີນີ້ລະປີໜ້າອີກ. ອໍ ເວົ້າງ່າຍວ່າຜ່ອນ. ແມ່ນ. ຜ່ອນເອົາ. ຮີດນີ້ເດືອນໃດກໍໃຫ້ແລ້ວແຫຼະ ຮີດເດືອນ. ຮີດນີ້ສົມມຸດວ່າມີຮີດ ດຽວເຂົາມາເຮັດຮີດເຮັດຄອງກ່ອນ. ແມ່ນ. ເຮັດນີ້ຕ້ອງເອົາເມືອແນ່ໆແຫຼະ ເມືອ ຕ້ອງເອົານ້ອງນ້ຳເມືອເຮືອນເຂົາເນາະ. ແມ່ນ. ຄັນບໍ່ທັນໄດ້ເຮັດຮີດນີ້ ເອົາເມືອບໍ່ໄດ້. ບໍ່ໄດ້. ຄືເປັນເຂີຍຊູ່ ເພິ່ນເອີ້ນແບບນັ້ນເນາະ. ແມ່ນ. ເປັນເຂີຍຊູ່ນີ້ຄືບໍ່ທັນໄດ້ເຮັດຮີດເນາະ ເນາະ. ແມ່ນ. ແຕ່ວ່າມາຢູ່ມາພີ້ ມາຫາເຂົ້າຫານ້ຳ ຫາເງິນຫາທອງ ຢູ່ກັບພໍ່ເຖົ້າແມ່ເຖົ້າພີ້. ແມ່ນ. ໂອ້ ໂດຍ ພີ່ນ້ອງບາງຄົນວ່າ ເອົ້າ ສົມມຸດວ່ານ້ອງນ້ຳເອົາຜົວແລ້ວ ລາວກໍໄດ້ເມືອຢູ່ເຮືອນຜົວແລ້ວ ສົມມຸດວ່າຜົວບໍ່ມີເດ້ຊັ້ນ ວ່າຊັ້ນວ່າ ຜົວທຸກເດ້ ວ່າຊັ້ນວ່າ. ເຮົາກໍຂະມັງແທ້ເນາະ. ແມ່ນ ຕອນນີ້ມັນເປັນຮີດເຂົາເຈົ້າເດ້ພີ່ນ້ອງເອີຍ ເຮົາຫ້າມບໍ່ໄດ້ເດ້ ຕອນນີ້ນະ ແບບວ່າມັນເປັນຮີດຄອງປະເພນີ ເພິ່ນພາເຮັດມາແຕ່ກຸກແຕ່ກູ້ເນາະ ອ້າຍເນາະ. ແມ່ນ ແຕ່ປູ່ແຕ່ຍ່າ ແມ່ນ ແຕ່ພໍ່ເຖົ້າແມ່ເຖົ້າ ຜູ້ເຮົາຊິໄປຂັດໄປຂືນບໍ່ໄດ້ພີ່ນ້ອງເອີຍ. ບໍ່ໄດ້ແລ້ວ ບໍ່ໄດ້ຕອນນີ້ນະ. ອັນຍົກຕົວຢ່າງ ຄະແນນວ່າຄືແບບ ລະບໍ່ໄດ້ເງິນບໍ່ໄດ້ຄຳກໍຢ່າ ຄັນແລ້ວຮີດແລ້ວ ຄືແລ້ວຮີດນີ້ຕ້ອງເມືອນຳເຂົາ. ແມ່ນ. ຕ້ອງ ຢູ່ເຮືອນເຂົາແຫຼະ. ໂດຍ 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 ໄດ້ກໍຢ່າ ເລື່ອງເງິນຄຳ. ໂດຍ ໂດຍ ເວົ້າປີໜ້າ ປີໜ້າໄປ. ມີເທົ່າໃດຄ່ອຍຜ່ອນ ຜ່ອນບໍ່ຜ່ອນແລ້ວກໍແລ້ວ ແລ້ວ. ໂອ້ໂຫ ເພາະວ່າແລ້ວຮີດ ແລ້ວ ແລ້ວກໍເວົ້າງ່າຍກໍຄື ເຂົາໄປຢູ່ນຳກັນ ເຂົາຫາໄດ້ຂາຍໝານກໍມາໃຫ້ກໍເອົາ. ແມ່ນ ບໍ່ມາໃຫ້ແລ້ວກໍແລ້ວ. ເຄີຍສະໄໝນີ້ມັນບໍ່ຄືສະໄໝເກົ່າ ເຄີຍສະໄໝນີ້ມີແຕ່ມັນຢາກໃສ່ເຮົາຫັ້ນແລ້ວ ໃສ່ຜູ້ເຖົ້າຫັ້ນແລ້ວ. ຜູ້ເຖົ້າບໍ່ໄດ້ໃສ່ເຄີຍເດ້. ໂດຍ ໂດຍ ສະໄໝແຕ່ເກົ່າແຕ່ປູ່ຍ່ານີ້ ໂອ້ ເຂົາມັກແລ້ວເຄີຍສູ່. ໂອ້ ໂດຍ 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 ເວົ້າງ່າຍແຕ່ຜູ້ເຖົ້າຕາຍາຍແຕ່ກີ້ນີ້ ຄັນເຄີຍສູ່ນີ້ຜູ້ເຖົ້າເພິ່ນມັກເນາະ. ແມ່ນ. ເວົ້າງ່າຍວ່າມາສູ່ລູກສາວຊີ້ນະພີ່ນ້ອງ ແບບວ່າເພິ່ນມັກ ແຕ່ສ່ວນຫຼາຍນີ້ເຂົາເຈົ້າຊິບໍ່ສູ່ເນາະ ເນາະ ທາງນີ້ເນາະ. ແມ່ນ. ສ່ວນຫຼາຍຊິແຕ່ງເມຍມາເຮືອນ ມາເຮືອນ ຄັນລະສູ່ກໍບໍ່ມັກນະ. ສ່ວນຫຼາຍເຄີຍ ບໍ່ແມ່ນເນາະ ເຄີຍສູ່ເຮົາ ເຮົາສູ່ເຄີຍອີກ. ເວົ້າແນວນັ້ນຊະ. ໂດຍ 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 ເວົ້າງ່າຍໆ ຄື ເວົ້າງ່າຍໆ ແບບວ່າ ຄືບ້ານນ້ອງນີ້ ແບບບ້ານເຮົານີ້ບັດ ສ່ວນຫຼາຍນະມີແຕ່ໄປສູ່ເມຍໄດ້ອ້າຍ ເພາະວ່າ ບໍ່ໄດ້ ຄັນລະສູ່ກໍເຂົາບໍ່ໃຫ້ສູ່ນະ. ເຄີຍສະໄໝນີ້ມັນບໍ່ແມ່ນຄືສະໄໝແຕ່ເກົ່າ ສະໄໝແຕ່ເກົ່ານີ້ເຂົາສູ່ ຕົກເຂົາສູ່ອີ່ຫຼີ. ໂດຍ ໂດຍ ຕ້ອງລ້ຽງ ແມ່ເຖົ້າ ພໍ່ເຖົ້າ. ເຄີຍດຽວນີ້ຢ່າແລ້ວ ມີແຕ່ພໍ່ເຖົ້າຫັ້ນແຫຼະລ້ຽງເຄີຍ. ໂດຍ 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 ແຕ່ຄົນລາວລຸ່ມນີ້ສ່ວນຫຼາຍເຂົາຍັງມັກເຄີຍສູ່ຢູ່ໄດ໋ ແບບວ່າ ຄືແບບວ່າ ກັບອີກຢ່າງກະຄົນເຄີຍ ລາວລຸ່ມ ແຕ່ນັ້ນອີ່ຫຼີ. ໂດຍ ແຕ່ວ່າຄັນໄປ ໂດຍ ເວົ້າງ່າຍວ່າຄືເຮົາ ຄືເປັນເຄີຍນີ້ ສ່ວນຫຼາຍກະຄັນພໍ່ເຖົ້າແມ່ເຖົ້າບໍ່ອີ່ມກ່ອນນີ້ ກະລູກເຂີຍກະບໍ່ກ້າກິນໄດ໋. ບໍ່ໄດ້ ເຂົາກິນອີ່ມເຂົາແລ້ວກໍແລ້ວ ເລື່ອງແມ່ເຖົ້າພໍ່ເຖົ້າ ຢ່າໄປຢ່າມັນແລ້ວ. ໂດຍ ໂດຍ ແບບໂດຍສະເພາະ ເຂົາອີ່ມກໍຢ່າເຂົາ ອີ່ມກໍບໍ່ຢ່າເຂົາ. ໂດຍ ໂດຍ ແບບໂດຍສະເພາະແບບວ່າຄືຊຸມອ້າຍຊີ້ເນາະ ມີລູກແປດຄົນເກົ້າຄົນນີ້ ລູກສາວສອງຊີ້ເນາະ. ແມ່ນ. ໂອ້ຍ ເຂົາບໍ່ຈ້າງ ເຮົາກໍບໍ່ໃຫ້ລູກສາວເຂົາໄປເຮືອນຜູ້ອື່ນນະ ໄປ ສົມມຸດວ່າໄປສູ່ຜົວສູ່ຫຍັງຊີ້ນະ ເຂົາບໍ່ໃຫ້ໄປ ກໍສ່ວນຫຼາຍມີແຕ່ເຂົາຈະໃຫ້ແຕ່ລູກເຂີຍນະມາສູ່ ເພາະວ່າຄົນລາວລຸ່ມນີ້ສ່ວນຫຼາຍນະ ເຂົາບໍ່ຢາກໃຫ້ລູກສາວອອກຈາກເຮືອນຊີ້ນະ ສ່ວນຫຼາຍເດ້ແຫຼະ. ເຮົາເຕັກແລ້ວ ບໍ່ໄດ້ແລ້ວ ຂະນະບໍ່ມີກໍເຂົາເອົາເມືອເຮືອນເຂົາແຫຼະ. ມີແຮງກະເຕັກ ຄືເຂົາມີ ເຂົາແຮງຂົ່ມເຮົາວ່າຕິ. ໂອ້ ເຂົາເວົ້າແນວໃດຕ້ອງເປັນແນວນັ້ນເລີຍ. ແນວນັ້ນ. ຄັນເຂົາເວົ້າວ່າ 20 ລ້ານນີ້ ເຂົາຍື່ນໂປະແລ້ວເຂົາເອົາເມືອເລີຍ ເອົາເມືອເລີຍ. ເຂົາແຕ່ງແລ້ວກໍແລ້ວເລີຍ. ໂດຍ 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 ໂດຍ. ຍັງຊາຍ ຍັງອັນນັ້ນ ຍັງເຫິງ ເພາະລະບະເຂົາມີຄືກັນ. ຄັນຜູ້ບາງຄົນມີນີ້ ໂອ້ ເຂົາແຕ່ງມາເອົາເມືອໂລດແລ້ວ ເຂົາບໍ່ໄດ້ສູ່ແລ້ວ. ໂດຍ ໂດຍ ໂດຍ. ເຂົາແຕ່ງເງິນຄຳເຂົາຈ່າຍໝົດແລ້ວ. ໂດຍ ໂດຍ. ຂອງພະພິທີໝົດເຂົາຈ່າຍ. ໂດຍ ຄືຈັ່ງນ້ອງນີ້ ແບບນ້ອງນີ້ ຄືນ້ອງວ່າ ສົມມຸດວ່ານ້ອງມີລູກສາວດຽວຊີ້ເນາະ ຄັນວ່າລູກເຂີຍນີ້ ຄັນຊິແຕ່ງເມືອເຮືອນຈັ່ງໃດ ນ້ອງກໍບໍ່ຍອມ ນ້ອງບໍ່ຍອມໃຫ້ເມືອ. ຄັນຊິເອົານີ້ກໍຕ້ອງມາ ເອົາມາເຮືອນ ຢູ່ເຮືອນນ້ອງ. ບໍ່ຍອມປ່ອຍແລ້ວເນາະ ບໍ່ຍອມປ່ອຍນະ. ວ່າຄົນລາວລຸ່ມນີ້ສ່ວນຫຼາຍນີ້ ລູກຊາຍນີ້ເຂົາປ່ອຍ ລູກສາວເຂົາບໍ່ປ່ອຍ. ລູກຊາຍນີ້ເພາະວ່າເປັນຜູ້ຊາຍນີ້ ເຂົາເອົາຕົວລອດໄດ້ຊີ້ນະ. ແມ່ຍິງບາງເທື່ອໄປຢູ່ເຮືອນປູ່ເຮືອນຍ່າແຫຼະ ຢ້ານຜົວຕີຜົວຫຍັງຊີ້ນະ. ເວົ້າງ່າຍວ່າຄັນມາຢູ່ກັບພໍ່ເຖົ້າແມ່ເຖົ້າ ບັດເຮົາລູກເຂີຍມາຢູ່ນຳເຮົາເດ້ ເຮັດຫຍັງເຮົາກະເວົ້າງ່າຍວ່າເຮົາດູແລລູກເຮົາໄດ້. ຄວາມຄິດຂອງລາວລຸ່ມມັນແບບນີ້. ແຕ່ຊົນຊາດນີ້ ສ່ວນຫຼາຍນີ້ແຕ່ງເມຍເມືອເຮືອນເລີຍເດ້ ບາງເທື່ອເມືອ ຊາດລາວເທິງບໍ່ໄດ້. ໂດຍ. ບັດນີ້ລູກຊາຍນີ້ ມັນແຫຼະຖືຮີດພະພິນີຂອງຢູ່ໃນເຮືອນ. ມັນແຫຼະສິຮີດ. ໂດຍ ໂດຍ ຄືແບບວ່າສົມມຸດວ່າຢ່າງອາດຳນີ້ເປັນລູກຄົນໃຫຍ່ຊີ້ ກໍຕ້ອງແຕ່ງເມຍມາເຮືອນເນາະ. ແມ່ນ. ແບບວ່າຄືນ້ອງນຸ່ງຊີ້ ຢາກໄປສູ່ກໍໄປ ຢາກໄປໃສກໍແລ້ວແຕ່ ກໍມີກຳລັງກໍແຕ່ງມາ ແບບນີ້ແມ່ນບໍ່? ແບບມີເງິນກໍຈ່າຍຕາມຫຼັງອີກ. ແຕ່ວ່າລູກໃພ້ຕ້ອງມາເຮືອນອ້າຍເບິດສູ່ຄົນບໍ່? ສູ່ຄົນແຫຼະ. ຢູ່ເຮືອນໝົດແລ້ວ. ສົມມຸດວ່າມີຫົກຄົນຊີ້ ກໍລູກໃພ້ຕ້ອງເອົາມາເຮືອນໝົດເລີຍບໍ່? ເມືອເຮືອນໝົດເລີຍ. ມາແລ້ວ ສົມມຸດວ່າເຮົາມາແລ້ວ ເຮົາບໍ່ມີຫຍັງໃຫ້ເຂົາໄດ້ໃຊ້ ໃຫ້ເຂົາຢູ່ແບບໃດນະ? ເຮົາກໍຮັບອີກ ເຮົາບໍ່ໄດ້ປີນີ້ກໍປີໜ້າອີກ. ໃຫ້ແລ້ວຊະ ຮີດເຂົານີ້ຕ້ອງໃຫ້ມັນແລ້ວ. ແມ່ນ. ບໍ່ ສົມມຸດວ່າມາແລ້ວເນາະ ສົມມຸດວ່າມາເອົາລູກໃພ້ມາເຮືອນຊີ້ ລູກຊາຍອ້າຍຫົກຄົນ ເອົາລູກໃພ້ອີກຫົກ 12 ຄົນ. ແມ່ນ. ຫຼານອີກ ບາດທີນີ້ ປ້າວ ບໍ່ໄດ້ແບບຄືຄົນລາວລຸ່ມນະ ລາວລຸ່ມນີ້ເຂົາແບບ ເຂົາໃຫ້ໄປສູ່ເລີຍ ເຂົາກໍພາໄປຫາເງິນຫາທອງໄປ ໂນ່ນນີ້ ເຂົາສ້າງຄອບຄົວໃຜມັນ. ແຕກພະລາພາພາຍໄປ ແລ້ວກໍຕ່າງຄົນຕ່າງມີຢາກມີກິນນະ. ຄັນວ່າມາໂຮມກັນຊີ້ນີ້ ວາຍ ຕາຍ. ບໍ່ໄດ້ຊຸດລາຍເມືອເຮືອນ ຄະລະທຸກກະຢ່າແລ້ວ ທຸກກໍຕ້ອງເອົາມາເນາະ ເອົາມາແລ້ວ. ແມ່ນຢູ່ ເຮົາ ແຕ່ງແຕ່ຮີດເຂົາແລ້ວ. ໂດຍ ເຮົາເຫັນຢູ່ນ້ອງຄົນໜຶ່ງຢູ່ບ້ານແກ້ງຫຼວງໃນນີ້ ທຸກອີ່ຫຼີ ທຸກອີ່ຫຼີ ແຕ່ວ່າເມຍກໍຕ້ອງມາເຮືອນ ເມືອເຮືອນ ຕ້ອງໄປເຮັດຮີດເຂົາແລ້ວ. ນ້ອງລາວວ່າເຮັດຮີດ ຊິເຮັດຮີດອັນຊ່ວງເດືອນ ຊິເດືອນໜ້ານີ້ແຫຼະ ເດືອນໜ້າເດືອນຮືນີ້ຊິເຮັດຮີດ. ຄັນບໍ່ເຮັດເຂົາກໍບໍ່ໃຫ້ລູກສາວເຂົາເມືອ ເຂົາຕ້ອງເອົາລູກສາວເຂົາເມືອລາວວ່າ ເຮົາຕ້ອງໄປເປັນເຂີຍສູ່. ນີ້ກໍຄືກັນນັ້ນແຫຼະ ແບບດຽວກັນນັ້ນແຫຼະ. ສົມມຸດວ່າເຂົາບໍ່ເຮັດຮີດນີ້ ສົມມຸດນ້ອງນ້ຳມີຜົວເນາະ ແມ່ນ ຜົວນ້ອງນ້ຳເອົາເມຍເມືອ ເອົານ້ອງນ້ຳເມືອເຮືອນນີ້ ແມ່ນ ຮອດມື້ມັນບອກວ່າຊິໄປເຮັດຮີດເດ້ນີ້ ຄັນເຂົາບໍ່ເຮັດນີ້ ຄືເຮົາຕ້ອງເອົາລູກສາວເຮົາກັບມາ ກັບມາ ແລ້ວເຂີຍຕ້ອງມາຕາມພີ້ ແມ່ນ ຕ້ອງມາຢູ່ນຳເຮົາ ແມ່ນ ຕ້ອງເຮັດຮີດແລ້ວຈະເອົາເມືອໃໝ່ ເມືອໃໝ່. ເລື່ອງເງິນຄຳເວົ້າທີຫຼັງອີກ. ໂດຍ ແຕ່ຮີດນີ້ໃຫ້ມັນແລ້ວ ລ້ານນີ້ເຂົາກໍຮັບອີກປີນີ້ ປີໜ້າ ຄັນບໍ່ໄດ້ປີໜ້າກໍຕ້ອງປີໜ້າອີກ ປີແຕ່ປີເລື້ອຍໆໄປ ປີເລື້ອຍໆໄປແຫຼະ. ຫຼານອອກມາ ຫຼານອອກມາສອງຄົນສາມຄົນ ຄ່າດອງຍັງບໍ່ພໍຢູ່. ແບບເຂົາຖືແບບອີນຳນີ້ ໃຫ້ເຂົາຢູ່ດີມີແຮງເຂົາແລ້ວ. ເຂົາບໍ່ໄດ້ຖືດີກໍ ໂອ້ ເອົາເມືອຄືນເລີຍລູກ. ໂດຍ ໄປນີ້ເຂົາຕີເຂົາຂ້າກໍບໍ່ໄຫວເດ້ເນາະ ອ້າຍເນາະ. ໂດຍ ຍອມເດ້ເນາະ. ຍອມ. ຂະມັງຄືກັນ. ໂດຍ ຄະແນນຮັກແພງກັນ. ຮັກແພງກັນ. ໂດຍ ແຕ່ເຂີຍຊຸມື້ນີ້ບໍ່ຢາກໄຫວປານໃດ ຄືອ້າຍເວົ້າແດ່ ອ້າຍເອີຍ ເນາະ. ກາງເວັນບໍ່ຢາກເຮັດ ກາງຄືນບໍ່ຢາກນອນນີ້ກໍບໍ່ໄຫວຄືກັນເດ້ເນາະ. ບໍ່ໄຫວ. ກາງຄືນບໍ່ຢາກນອນນະພີ່ນ້ອງເອີຍ ເຂີຍຊຸມື້ນີ້. ກາງເວັນນອນ ໂອ້ຍ ບໍ່ໄດ້ເລີຍ. ໂດຍ ກາງຄືນບໍ່ຢາກນອນ ກາງຄືນໄປກ້ານຂຽດກ້ານກົບ ກົນມົງກົນມານ ໄປເຮັດສະປຸປິປະພັນ ຕື່ນມາກໍບໍ່ໄດ້ເງິນໄດ້ທອງ ໂອ້ຍ ຕາຍ ແບບນັ້ນບໍ່ໄດ້ກຸ້ມລູກກຸ້ມເມຍ ກໍຂະມັງຄືກັນແຫຼະ. ທຸກເທົ່າໃດແຮ່ງຊ້ຳເດ້ ເພິ່ນເອີ້ນນັ້ນນະເນາະ. ທຸກກະຢ່າ ຜູ້ໜຶ່ງພ້ອມກັນເຮັດ. ໂດຍ ເອົາງ່າຍເວົ້າຖືກກັນເນາະ. ແມ່ນ. ໂດຍ ເອົາ ມີແຕ່ວ່າໂອເຄເດີອ້າຍເດີ ມີແຕ່ມື້ອື່ນມື້ໃດເຮົາຊິມາໃໝ່ ຢູ່ດີມີແຮງ. ໂດຍ ນ້ຳເອີຍ ເມືອເດີເຮີ້ຍ. ໂອ້ຍ ຫາເຫົ່ານ້ອງສາວເສີຍຢູ່. ໂດຍ ໂອເຄ ໂອເຄ ແຊບຢູ່ບໍ່ເຮີ້ຍ? ໄປໄດ້ ເອົາ ພີ່ນ້ອງເນາະ ມື້ນີ້ກະພໍດີພາອີ່ຫຼ້ານ້ຳເພິ່ນໄປອາເມຊອນ ແລ້ວກະພາກັບມາ ວ່າຊິໄປຖ່າຍຫຼານອັນນ້ອງແຊ ກະບໍ່ໄດ້ເຂົ້າໄປເນາະພີ່ນ້ອງ ເພາະວ່ານ້ອງເພິ່ນບໍ່ຢູ່ເຮືອນ ພີ່ນ້ອງ ນ້ອງເພິ່ນໄປກົນມັນ ກະເລີຍອັນວ່າບໍ່ໄດ້ພານ້ອງນ້ຳເຂົ້າໄປແປພາສາໃຫ້ຊ້ຳເນາະ. ໄປແລ້ວເດີເພື່ອນເດີ ຂໍຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບອະນາໄມແຂງແຮງ. ບາຍບາຍພີ່ນ້ອງ ສະບາຍດີເດີພີ່ນ້ອງເດີ.